ະຫາວິທະຍາໄລພາສາຕ່າງປະເທດ ມະຫາວິທະຍາໄລແຫ່ງຊາດຮ່າໂນ້ຍ ສ້າງຕັ້ງຂຶ້ນແຕ່ປີ 1955 ເຊິ່ງມີຄວາມພາກພູມໃຈທີ່ສຸດໃນການພັດທະນາໂດຍອີງໃສ່ສາມຄຸນຄ່າຕົ້ນຕໍ ເຊັ່ນ ການປ່ຽນແປງທາງດ້ານນະວັດຕະກຳໃໝ່, ພັນທະໜ້າທີ່ຂອງຊາດ ແລະ ການພັດທະນາແບບຍືນຍົງ. ຫຼາຍໆທ່ານອາດຈະໄດ້ຍິນ ຫຼື ຄຸ້ນເຄີຍກັບຊື່ຢູລິສ, ມະຫາວິທະຍາໄລທີ່ມີການປະກອບສ່ວນໃນການພັດທະນາ ແລະ ການເຊື່ອມໂຍງສາກົນ ໃນການສ້າງສາ ແລະ ປົກປັກຮັກສາປະເທດຊາດ, ໂດຍສະເພາະໃນຂົງເຂດການກໍ່ສ້າງບຸກຄະລາກອນຄຸນນະພາບສູງ, ການຄົ້ນຄວ້າວິທະຍາສາດ, ການປະຕິບັດໃນວຽກງານທາງດ້ານນະວັດຕະກຳໃໝ່, ຖ່າຍທອດຄວາມຮູ້, ຕອບສະໜອງບັນດາຜະລິດຕະພັນ ແລະ ການບໍລິການຕາມຄວາມຕ້ອງການຂອງສັງຄົມ ທີ່ໄດ້ຮັບມາດຕະຖານຂອງສາກົນ ໃນຂົງເຂດທາງດ້ານການສຶກສາພາສາຕ່າງປະເທດ, ພາສາສາດ, ການສຶກສາສາກົນ ແລະ ບາງສາຂາໃນຂະແໜງການວິທະຍາສາດສັງຄົມ ແລະ ມະນຸດສາດທີ່ກ່ຽວຂ້ອງ. ທາງມະຫາວິທະຍາໄລມີລະບົບການສຶກສາຕັ້ງແຕ່ຂັ້ນມັດທະຍົມຕົ້ນ, ມັດທະຍົມປາຍ ຈົນຮອດລະດັບປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ທີ່ມີນັກຮຽນນັກສຶກສາປະມານ 15,000 ຄົນໃນແຕ່ລະປີ. ຢູລິສໃນປັດຈຸບັນນີ້ມີການສອນພາສາຕ່າງປະເທດລວມທັງໝົດ 12 ພາສາ, ໂດຍມີຫຼັກສູດການຮຽນການສອນທີ່ທັນສະໄໝ. ບຸກຄະລາກອນຄູອາຈານທີ່ມີລະດັບຄວາມຮູ້ຄວາມສາມາດສູງ ແລະ ຫຼັກສູດການຮຽນການສອນທີ່ໄດ້ມີການຍົກລະດັບຢ່າງຕໍ່ເນື່ອງ, ມີຫ້ອງຮຽນທີ່ທັນສະໄໝ ແລະ ຍັງມີບັນດາສະໂມສອນຕ່າງໆຫຼາຍສິບກວ່າສະໂມສອນ ແລະ ທັງໝົດນີ້ໄດ້ກາຍເປັນອົງປະກອບທີ່ສຳຄັນ ເຮັດໃຫ້ກາຍເປັນມະຫາວິທະຍາໄລທີ່ສົມບູນແບບ. ກິດຈະກຳທີ່ຫຼາກຫຼາຍ ຊ່ວຍໃຫ້ນັກສຶກສາພັດທະນາຢ່າງຮອບດ້ານ ທາງດ້ານຄວາມສາມາດວິຊາສະເພາະ ແລະ ແນວຄິດແບບສາກົນ. ຍ້ອນດັ່ງກ່າວ, ມະຫາວິທະຍາໄລພາສາຕ່າງປະເທດ ມະຫາວິທະຍາໄລແຫ່ງຊາດຮ່າໂນ້ຍ ໄດ້ກາຍເປັນສູນລວມຂອງບັນດາບຸກຄະລາກອນທີ່ມີຄວາມຮູ້ຄວາມສາມາດສູງ, ມີຄວາມໝັ້ນໃຈ, ພ້ອມທີ່ປະເຊີນໜ້າກັບບັນດາວຽກງານການສຶກສາ ແລະ ຄົ້ນຄວ້າວິທະຍາສາດ. ຈິດໃຈແຫ່ງການປ່ຽນແປງບັນດານະວັດຕະກຳໃໝ່ ແລະ ໄດ້ກາຍເປັນແຖວໜ້າໃນການຄົ້ນຄວ້າວິທະຍາສາດ ນັບມື້ນັບໄດ້ມີການເຜີຍແຜ່ຢ່າງເຂັ້ມແຂງຢູ່ຢູລິສ, ເຊິ່ງໄດ້ກາຍເປັນຈຸດພິເສດສະເພາະໃນສະພາບແວດລ້ອມຂອງການຮຽນການສອນຂອງມະຫາວິທະຍາໄລພາສາຕ່າງປະເທດ ມະຫາວິທະຍາໄລແຫ່ງຊາດຮ່າໂນ້ຍ. ໃນແຕ່ລະຫົວຂໍ້ຂອງການຄົ້ນຄວ້າແມ່ນໝາກຜົນຂອງການພະຍາຍາມ ແລະ ມານະອົດທົນຢ່າງຕໍ່ເນື່ອງ ແລະ ຄວາມມຸ່ງຫວັງແຫ່ງການລິເລີ່ມຂອງບັນດາຄວາມຮູ້ໃໝ່ໆ ຕິດພັນກັບການແກ້ໄຂບັນຫາຕ່າງໆທີ່ຍັງຄົງຄ້າງໃນສະພາບການຕົວຈິງ ແລະ ໄດ້ກາຍເປັນໝາກຜົນທີ່ໜ້າພາກພູມໃຈຂອງບັນດາພະແນກການ ແລະ ບັນດາບຸກຄົນ, ເຊິ່ງໄດ້ຢັ້ງຢືນເຖິງຊື່ສຽງຂອງມະຫາວິທະຍາໄລຊັ້ນນຳໃນຂະແໜງ. ໂດຍມີເຄືອຂ່າຍຫຼາຍກວ່າ 200 ຄູ່ຮ່ວມມືທັງພາຍໃນ ແລະ ຕ່າງປະເທດ, ທາງມະຫາວິທະຍາໄລຍັງໄດ້ສືບຕໍ່ເປີດກວ້າງການຮ່ວມມືເພື່ອຜັນຂະຫຍາຍບັນດາໂຄງການທີ່ມີຄວາມຈຳເປັນໃນສະພາບການຕົວຈິງ ທີ່ສາມາດກໍ່ໃຫ້ເກີດປະໂຫຍດສູງສຸດສຳລັບຜູ້ຮຽນ ເພື່ອປະກອບສ່ວນໃນສັງຄົມ ແລະ ປະເທດຊາດ. ໃນມະຫາວິທະຍາໄລບໍ່ພຽງແຕ່ຈັດຕັ້ງການຮຽນການສອນໃນຮົ້ວຂອງໂຮງຮຽນເທົ່ານັ້ນ, ແຕ່ທາງມະຫາວິທະຍາໄລພາສາຕ່າງປະເທດ ມະຫາວິທະຍາໄລແຫ່ງຊາດຮ່າໂນ້ຍ ຍັງໄດ້ຈັດຕັ້ງປະຕິບັດຫຼັກສູດການຮຽນການສອນຢູ່ທຸກຫົງແຫ່ງ ທີ່ມີຄວາມຕ້ອງການທາງດ້ານການບຳລຸງທາງດ້ານພາສາຕ່າງປະເທດ, ບໍ່ວ່າຈະເປັນບັນດາຊຸດຝຶກອົບຮົມເພື່ອຍົກສູງຄຸນນະພາບການຮຽນການສອນ ຫຼື ບັນດາຫ້ອງຮຽນບຳລຸງພາສາຕ່າງປະເທດຢູ່ຕາມບັນດາທ້ອງຖິ່ນຕ່າງໆ, ບັນດາຊຸດຝຶກອົບຮົມຄູອາຈານໃນຂອບເຂດຂອງໂຄງການພາສາຕ່າງປະເທດແຫ່ງຊາດ, ລວມເຖິງບັນດາກິດຈະກຳທາງດ້ານການເມືອງ, ການຕ່າງປະເທດໃນລະດັບສາກົນ, ກໍຄືບັນດາໂຄງການບຳລຸງພາສາຕ່າງປະເທດໃຫ້ແກ່ບັນດາພະນັກງານນັກຮົບທັງພາຍໃນ ແລະ ຕ່າງປະເທດ. ຜົນງານດັ່ງກ່າວນັ້ນເຮັດໃຫ້ຢູລິສໄດ້ຢັ້ງຢືນເຖິງພາລະບົດບາດຂອງຕົນໃນເທື່ອລະກ້າວ ໃນການເປັນສູນກາງຂອງການສຶກສາ, ການເຊື່ອມໂຍງ, ການເຜີຍແຜ່ຄວາມຮູ້ທາງດ້ານພາສາຕ່າງປະເທດທີ່ໜ້າເຊື່ອຖືອັນເປັນອັນດັບຕົ້ນໆຂອງປະເທດ. ໂດຍມີຄຳຂວັນທີ່ວ່າ ຮ່ວມກັນກໍ່ສ້າງໂອກາດ, ມະຫາວິທະຍາໄລພາສາຕ່າງປະເທດ ມະຫາວິທະຍາໄລແຫ່ງຊາດຮ່າໂນ້ຍ ໄດ້ກາຍເປັນສະຖານທີ່ທີ່ທຸກບາດກ້າວ ລ້ວນແຕ່ເປັນການເປີດໂອກາດແຫ່ງພາລະກິດໃນການພິຊິດຄວາມຝັນ ແລະ ຄວາມມຸ່ງຫວັງ. ທຸກໆມື້ທີ່ຢູລິສໄດ້ກາຍເປັນໜຶ່ງໃນບັນດາກຳລັງໃຈຂອງຂະບວນການແຫ່ງການຫຼໍ່ລ້ຽງໃນການປະດິດຄິດສ້າງ, ການປ່ຽນແປງ ແລະ ການເຊື່ອມໂຍງສາກົນ. ເວລາທີ່ຜ່ານໄປໃນແຕ່ລະມື້, ທຸກໆຄົນທີ່ມີຫົວໃຈເປັນໜຶ່ງດຽວກັນຄືຢູລິສ ກຳລັງຮ່ວມກັນຂຽນບັນດາເລື່ອງລາວ ແລະ ພາລະກິດອັນສະຫວ່າງໄສວ, ປະກອບສ່ວນໃນການກໍ່ສ້າງສັງຄົມສີວິໄລ ດ້ວຍຄວາມສາມາດ, ຈິດໃຈ, ຄວາມຮັບຜິດຊອບ ແລະ ຄວາມພາກພູມໃຈຂອງປະຊາຊົນບັນດາເຜົ່າຢ່າງເລິກເຊິ່ງ.